ການອ່ານພະຄຳພີສຳລັບວັນນີ້ມາຈາກສອງແຫຼ່ງທີ່ມາໃນພະຄຳພີ. ແຫ່ງທຳອິດແມ່ນຈາກປະຖົມມະການ ບົດທີ 50 ຂໍ້ທີ 25 ແລະ 26. ຂໍ້ທີ 25 ກ່າວວ່າ, ແລ້ວໂຢເຊັບກໍໃຫ້ປະຊາຊົນຂອງຕົນສາບານຕໍ່ຕົນວ່າ, ຈົ່ງສາບານຕໍ່ຂ້ອຍວ່າ ເມື່ອພະເຈົ້າໄດ້ນຳພາພວກເຈົ້າອອກໄປສູ່ດິນແດນນັ້ນແລ້ວ, ພວກເຈົ້າຈະຕ້ອງເອົາຊາກສົບຂອງຂ້ອຍອອກໄປນຳ. ຂໍ້ທີ 26 ສະນັ້ນ ໂຢເຊັບຈຶ່ງໄດ້ຕາຍໄປທີ່ປະເທດເອຢິບ ເມື່ອເພິ່ນອາຍຸໄດ້ 110 ປີ. ພວກເຂົາໄດ້ອາບນ້ຳຢາຮັກສາຊາກສົບຂອງເພິ່ນ ແລະ ບັນຈຸໃສ່ໂລງສົບເພື່ອເກັບຮັກສາໄວ້. ແຫຼ່ງທີສອງມາຈາກພະຄຳພີເຮັບເຣີ ບົດທີ 11 ຂໍ້ທີ 22 ໂດຍຄວາມເຊື່ອ ໂຢເຊັບກ່າວເຖິງການອອກໄປຈາກປະເທດອີຢິບຂອງຊາວອິດສະຣາເອນ ແລະ ໄດ້ສັ່ງພວກເພິ່ນວ່າຄວນເຮັດຢ່າງໃດກ່ຽວກັບກະດູກຂອງຕົນ. ນີ້ຄືພະວະຈະນະຂອງພະເຈົ້າ. ຂອບໃຈທີມນະມັດສະການຂອງພວກເຮົາ ແລະ ກະຄະນະນັກຮ້ອງປະສານສຽງຂອງພວກເຮົາທີ່ຕຽມໃຈພວກເຮົາໃຫ້ຈົດຈ່ອກັບພະວະຈະນະຂອງພະເຈົ້າ. ຂະນະທີ່ໃຈຂອງເຮົາຈົດຈ່ອກັບພະວະຈະນະ, ຂ້າພະເຈົ້າອະທິຖານວ່ານີ້ຈະເປັນຊ່ວງເວລາແຫ່ງການທີ່ເຮົາຈະມີຄວາມສຳພັນທາງດ້ານຈິດວິນຍານຢ່າງໃກ້ຊິດກັບພະບິດາເທິງສະຫວັນ. ເອແມນເນາະ. ມື້ນີ້ຂ້າພະເຈົ້າຢາກຈະແບ່ງປັນພະຄຸນດ້ວຍການເທສະໜາທີ່ມີຊື່ວ່າ ໂຢເຊັບຜູ້ເຮັດໃຫ້ພັນທະສັນຍາແຫ່ງທວນໄຟສົມບູນ. ພັນທະສັນຍາແຫ່ງທວນໄຟມີຄວາມສຳຄັນຫຼາຍ. ປາກົດໃນປະຖົມມະການບົດທີ 15 ເປັນພັນທະສັນຍາໜຶ່ງທີ່ພະເຈົ້າເຮັດກັບອັບຣາຮາມ ບິດາແຫ່ງຄວາມເຊື່ອ. ພັນທະສັນຍານີ້ມີຄວາມສຳຄັນຫຼາຍຈົນນັກວິຊາການ ແລະ ນັກເທວະວິທະຍາເອີ້ນວ່າເປັນສູນກາງຂອງພັນທະສັນຍາທັງໝົດ. ໃຫ້ເຮົາເປີດໄປທີ່ສະໄລ ເພື່ອຈະເບິ່ງນຳກັນເນາະ. ຢ່າງທີ່ທ່ານເຫັນ ມີພັນທະສັນຍາເຈັດປະການທີ່ພະເຈົ້າເຮັດກັບອັບຣາຮາມ ບິດາແຫ່ງຄວາມເຊື່ອຂອງເຮົາ ແລະ ພັນທະສັນຍາທີສີ່ ຊຶ່ງຢູ່ໃນປະຖົມມະການບົດທີ 15 ເປັນສູນກາງຂອງພັນທະສັນຍາທັງເຈັດ ທີ່ເອີ້ນວ່າພັນທະສັນຍາແຫ່ງທວນໄຟ. ເຫດຜົນທີ່ພັນທະສັນຍານີ້ມີຄວາມສຳຄັນຫຼາຍ ກໍເພາະວ່າມັນເປັນແຜນງານເນາະ, ເປັນແຜນງານຂອງວິທີທີ່ລູກໆຂອງພະເຈົ້າຈະສ້າງອານາຈັກຂອງພະອົງບົນແຜ່ນດິນໂລກ. ພັນທະສັນຍານີ້ໄດ້ຮັບສັນຍາວ່າຈະມອບໃຫ້ກັບໂຢເຊັບ. ດັ່ງນັ້ນ ໜັງສືປະຖົມມະການຈຶ່ງກ່າວເຖິງສີ່ລຸ້ນ ໄດ້ແກ່ ອັບຣາຮາມ, ອີຊາກ, ຢາໂຄບ ແລະ ກະໂຢເຊັບ. ເຮົາມາເບິ່ງໃນ 1 ຂ່າວຄາວ ບົດ 5 ຂໍ້ 1 ແລະ ຂໍ້ 2. ແມ່ນວ່າຢາໂຄບເນາະ ຈະມີລູກຊາຍຫຼາຍຄົນ 12 ຄົນ ແມ່ນບໍ່? ແຕ່ວ່າພະເຈົ້າກ່າວໄວ້ວ່າ ໃນພະຄຳພີວ່າສິດທິໂດຍກຳເນີດ ຊຶ່ງໝາຍເຖິງຜູ້ທີ່ເຮັດພັນທະສັນຍາເນາະ, ສິດທິພິເສດທີ່ພະເຈົ້າຈະປະທານໃຫ້ນີ້ບໍ່ໄດ້ຕົກໄປຢູ່ທີ່ລູກຊາຍຄົນທີໜຶ່ງ ຫຼືວ່າລູກຊາຍກົກ ຫຼືວ່າຄົນທີສອງ ທີສາມ ຫຼືທີສີ່ ແຕ່ເປັນໂຢເຊັບ ຊຶ່ງເປັນຄົນທີ 11. ເຮົາຄວນອ່ານຂໍ້ພະຄຳພີຕອນນີ້ພ້ອມກັນເນາະ. ພ້ອມແລ້ວບໍ່? ເລີ່ມເລີຍເນາະ. ບຸກຄົນເຫຼົ່ານີ້ແມ່ນເຊື້ອສາຍຂອງຣູເບນ ຜູ້ເປັນລູກຊາຍກົກຂອງຢາໂຄບ. ຍ້ອນຣູເບນໄດ້ລັກນອນນຳເມຍນ້ອຍຄົນໜຶ່ງຂອງພໍ່ຕົນ, ລາວຈຶ່ງໄດ້ສູນເສຍສິດການເປັນອ້າຍກົກ ແລະ ສິດນັ້ນໄດ້ຖືກມອບໝາຍໃຫ້ແກ່ໂຢເຊັບ. ແຕ່ຢ່າງໃດກໍດີ, ແມ່ນເຜົ່າຢູດາທີ່ໄດ້ເຂັ້ມແຂງທີ່ສຸດ ແລະ ໃຫ້ຜູ້ປົກຄອງຄົນໜຶ່ງສືບມາຈາກເຜົ່ານີ້ແກ່ເຜົ່າທັງໝົດ. ສິດທິໂດຍກຳເນີດເນາະ, ສິດທິພິເສດໃນການເຮັດຕາມພັນທະສັນຍາແຫ່ງທວນໄຟ ໄດ້ຖືກມອບໃຫ້ກັບຜູ້ທີ່ເຮັດພັນທະສັນຍາໃໝ່ ກໍຄືໂຢເຊັບເນາະ ໄດ້ອະທິບາຍໄວ້ວ່າ ໂຢເຊັບເປັນລຸ້ນທີສີ່ ແລະ ການເຮັດຕາມພັນທະສັນຍາທວນໄຟ ໃນຄັ້ງທຳອິດນີ້ເນາະ ໃນພາສາເຮັບເຣີນັ້ນໜ້າສົນໃຈຫຼາຍ. ເພາະຊີ້ໃຫ້ເຫັນເຖິງການຮັບຮອງບາງຢ່າງວ່າເປັນຫຍັງບັນພະບຸລຸດລຸ້ນທີສີ່ຈຶ່ງໄດ້ຮັບສິດທິໂດຍກຳເນີດນີ້. ເຮົາມາເບິ່ງກັນໃນເຮັບເລີ, ພະຄຳພີເຮັບເລີ ບົດທີ 11 ຂໍ້ 8. ມີຮູບແບບເນາະ, ມີຮູບແບບແບບນີ້ຢູ່ໃນພະທຳເຮັບເລີ ບົດທີ 11 ເປັນທີ່ຮູ້ຈັກກັນໃນຊື່ບົດແຫ່ງ ເປັນບົດທີ່ກ່ຽວພັນກັບເລື່ອງຂອງຄວາມເຊື່ອເນາະ. ບຸກຄົນທີ່ລະບຸໄວ້ທີ່ນີ້ໄດ້ຮັບການຍອມຮັບຈາກພະເຈົ້າໃນເລື່ອງຂອງຄວາມເຊື່ອຂອງພວກເຂົາ. ດັ່ງນັ້ນໃນຂໍ້ທີ 8 ຈຶ່ງກ່າວວ່າ ດ້ວຍຄວາມເຊື່ອ ອັບຣາຮຳ ແລະ ຂໍ້ທີ 20 ດຳເນີນໄປຕາມຄວາມເຊື່ອ ຕົກແກ່ອີຊາກ ບຸດຊາຍຂອງເຂົາ ໂດຍເລີ່ມຕົ້ນດ້ວຍຄວາມເຊື່ອຂອງອີຊາກ. ນອກຈາກນີ້ເນາະ, ນອກຈາກນີ້ ຫາກທ່ານໄປເບິ່ງຂໍ້ທີ 21 ຂໍ້ຖັດໄປ ກໍຄືຈະກ່າວວ່າ ໂດຍຄວາມເຊື່ອຂອງຢາໂຄບ ແລະ ລຸ້ນທີສີ່ສຸດທ້າຍ ຄືລຸ້ນທຳອິດ. ຂໍ້ທີ 22 ເມື່ອວ່າ ໂດຍຄວາມເຊື່ອໂຢເຊັບ ເຫັນບໍ່? ແມ່ນບໍ່? ແຕ່ຂໍໃຫ້ສັງເກດເບິ່ງວ່າ ພະເຈົ້າຈື່ຫຍັງແດ່ກ່ຽວກັບຊີວິດຂອງໂຢເຊັບເນາະ? ພະອົງຈື່ຫຍັງໄດ້ແດ່ກ່ຽວກັບຊີວິດຂອງໂຢເຊັບ? ເຂົາ ຫຼືວ່າໂຢເຊັບເນາະ ມີຊີວິດທີ່ພິເສດຫຼາຍ. ເຂົາເປັນຊາວຢິວ, ແຕ່ເຂົາໄດ້ເປັນນາຍົກລັດຖະມົນຕີ ຫຼືວ່າຜູ້ປົກຄອງຂອງປະເທດທີ່ຍິ່ງໃຫຍ່ໃນສະໄໝນັ້ນ ກໍຄືປະເທດອີຢິບ. ແຕ່ພະເຈົ້າບໍ່ໄດ້ຈື່ຈຳສ່ວນນັ້ນແຕ່ຢ່າງດຽວເນາະ, ພະອົງຈື່ຈຳສ່ວນນີ້ ພີ່ນ້ອງ, ພະອົງຈື່ຈຳສ່ວນນີ້ເນາະ. ເລີ່ມຕົ້ນດ້ວຍຄວາມເຊື່ອ ໂຢເຊັບ ເມື່ອລາວໃກ້ຈະສິ້ນໃຈ ໄດ້ກ່າວເຖິງການອອກຈາກອີຢິບຂອງຊາວອິດສະຣາເອນ ແລະ ກໍສັ່ງການໃຫ້ຊາວອິດສະຣາເອນທີ່ຈະຈັດການຊາກສົບຂອງລາວ. ດັ່ງນັ້ນມີສາມສິ່ງເນາະພີ່ນ້ອງ ທີ່ຂ້າພະເຈົ້າຢາກໃຫ້ທ່ານຈື່ຈຳ ໂດຍອີງຈາກພະຄຳຂໍ້ນີ້. ພະເຈົ້າຊົງຈື່ຈຳໂຢເຊັບເມື່ອເຂົາໃກ້ຈະສິ້ນໃຈ. ພະເຈົ້າຊົງຈື່ຈຳໂຢເຊັບໃນຕອນທີ່ເຂົາໃກ້ຈະຕາຍ. ແລະ ປະການທີສອງແມ່ນ ພະເຈົ້າຈື່ຈຳໂຢເຊັບສຳລັບຂໍ້ຄວາມທີ່ເຂົາໄດ້ສົ່ງໃຫ້ລູກຫຼານຂອງຊົນຊາດອິດສະຣາເອນເນາະ ກ່ຽວກັບເລື່ອງການອອກໄປຈາກປະເທດອີຢິບ. ແລະ ກໍປະການທີສາມ ພະເຈົ້າຊົງຈື່ຈຳໂຢເຊັບ ເພາະວ່າພະອົງເນາະ ເພາະວ່າໂຢເຊັບໄດ້ບອກລູກຫຼານຂອງເຂົາກ່ຽວກັບການທີ່ນຳຊາກສົບຂອງເຂົາໄປນຳ. ແລະ ນັ້ນຄືສາມສິ່ງທີ່ເຮົາຮູ້. ມາເບິ່ງພະຄຳໂຢຮັນບົດທີ 5 ຂໍ້ທີ 39. ພະເຢຊູເອງຊົງປະກາດວ່າພະຄຳພີທັງໝົດເປັນພະຍານເຖິງພະອົງ, ເຊິ່ງໝາຍຄວາມວ່າ ແມ່ນແຕ່ໃນພັນທະສັນຍາເດີມ ຊຶ່ງບໍ່ມີພະນາມທີ່ກ່ຽວກັບເລື່ອງຂອງພະເຢຊູປາກົດ, ທຸກສ່ວນຂອງພັນທະສັນຍາເດີມກໍເປັນພະຍານເຖິງຄົນຜູ້ໜຶ່ງທີ່ຈະມາເຖິງເຊັ່ນກັນ. ນັ້ນຄືໃຜ? ນັ້ນຄືພະເຢຊູຄຣິດ. ແລະ ວັນນີ້ເນາະ ຂ້າພະເຈົ້າຢາກຈະສຶກສາຮ່ວມກັນກັບພີ່ນ້ອງວ່າ ໂຢເຊັບມີຊີວິດຢູ່ໃນເມື່ອຫຼາຍພັນປີກ່ອນແບບໃດ ແລະ ເປັນສິ່ງທີ່ທຳນາຍເຖິງການມາຂອງພະເຢຊູຄຣິດຢ່າງໃດ. ຂໍໃຫ້ຂ້າພະເຈົ້າທີ່ຈະເຂົ້າໃຈເລື່ອງລາວຂອງໂຢເຊັບ ວ່າເປັນສິ່ງທີ່ເລັງເຫັນ ເລັງໃສ່ເລື່ອງລາວຂອງພະເຢຊູຄຣິດແບບໃດ. ເຮົາສາມາດທີ່ຈະເຂົ້າໃຈໄດ້ເຊັ່ນກັນເນາະ ວ່າເຮົາສາມາດດຳເນີນຊີວິດໄດ້ແບບໃດ ເນື່ອງຈາກການນະມັດສະການຄັ້ງທີສອງໄດ້ສອນເຮົາໃນປັດຈຸບັນ. ມາເບິ່ງສາກທີສອງຂອງການເສຍຊີວິດຂອງໂຢເຊັບ. ເບິ່ງໃນປະຖົມມະການ ບົດທີ 50 ຂໍ້ທີ 24 25. ນີ້ຄືຂໍ້ຄວາມທີ່ໂຢເຊັບບອກກັບລູກຫຼານຂອງເຂົາ. ໂຢເຊັບເວົ້າກັບພີ່ນ້ອງຂອງເຂົາວ່າ, ຂ້າພະເຈົ້າກຳລັງຈະຕາຍ, ແຕ່ພະເຈົ້າຈະດູແລພວກທ່ານຢ່າງແນ່ນອນ ແລະ ນຳພວກທ່ານອອກຈາກແຜ່ນດິນນີ້ໄປຍັງແຜ່ນດິນທີ່ພະອົງຊົງສັນຍາໄວ້ກັບອັບຣາຮາມ, ອີຊາກ ແລະ ຢາໂຄບ. ຊຶ່ງສະແດງໃຫ້ເຫັນວ່າລາວເປັນລູກຊາຍເນາະ ລຸ້ນທີສີ່ ແມ່ນບໍ່? ຈາກນັ້ນໂຢເຊບກໍເຂົ້າໃຈຄຳສາບານຂອງອິດສະຣາເອນ ທີ່ບອກວ່າພະເຈົ້າຈະດູແລພວກທ່ານຢ່າງແນ່ນອນ ແລະ ພວກທ່ານຈະຂົນກະດູກຂອງຂ້າພະເຈົ້າອອກໄປຈາກທີ່ນີ້. ດັ່ງນັ້ນ ເມື່ອເວລາໃນປະໂຫຍກນີ້ເນາະ ພວກທ່ານຈະເຫັນວ່າລາວເວົ້າຊ້ຳປະໂຫຍກເກົ່າສອງຄັ້ງ. ນັ້ນແມ່ນຫຍັງ? ພະເຈົ້າຈະດູແລພວກທ່ານຢ່າງແນ່ນອນເນາະ. ໃນທີ່ນີ້ຄຳວ່າດູແລ ຈະເປັນຄຳວ່າປະກາດໃນພາສາເຮັບເຣີ. ເມື່ອຄຳນີ້ໃຊ້ໃນຄວາມສຳພັນກັບພະເຈົ້າ, ນັ້ນໝາຍຄວາມວ່າ ພະເຈົ້າຈະມາຢ້ຽມເຢືອນປະຊາຊົນຂອງພະອົງ. ແຕ່ການສະເດັດມາຢ້ຽມເຢືອນປະຊາຊົນຂອງພະເຈົ້າຈະເປັນພອນ, ເພາະພະເຈົ້າຈະດູແລທ່ານ ແລະ ຈະນຳທ່ານອອກຈາກທີ່ນີ້ໄປຍັງດິນແດນແຫ່ງພັນທະສັນຍາ. ຢ່າງໃດກໍຕາມ, ຫາກທ່ານບໍ່ແມ່ນປະຊາຊົນຂອງພະເຈົ້າເນາະ, ການສະເດັດມາຢ້ຽມເຢືອນຂອງພະເຈົ້າຍັງໝາຍເຖິງການລົງໂທດ. ເວົ້າອີກແບບໜຶ່ງຄືການພິພາກສາ. ດັ່ງນັ້ນ, ພິໄນກຳ ແລະ ພິໄນກຳສຸດທ້າຍຂອງໂຢເຊບ ຊຶ່ງມັນສະແດງໃຫ້ເຫັນໃນ ຄືວັນສຸດທ້າຍ, ແມ່ນບໍ່? ທ່ານຈະເຫັນໄດ້ວ່າໂຢເຊບຮູ້ດີວ່າພະເຈົ້າຈະສະເດັດມາຢ້ຽມຢາມອີກເທື່ອໜຶ່ງ. 360 ປີຕໍ່ມາ ທີ່ອີຢິບເນາະ, ພະອົງໄດ້ຊົດໃຊ້ ແລະ ພະອົງຈະໄດ້ຈັດຕັດສິນລົງໂທດພວກເຂົາ ແລະ ພິພາກສາການກະທຳທີ່ເຂົາໄດ້ເຮັດກັບຊົນຊາດອິດສະຣາເອນ. ແລະ ໃນເວລາດຽວກັນ, ການສະເດັດມາຢ້ຽມຢາມຂອງອົງພະຜູ້ເປັນເຈົ້າກໍໄດ້ປົດປ່ອຍຊາວອິດສະຣາເອນອອກຈາກຄວາມຜິດບາບໃນປະເທດອີຢິບ ແລະ ນຳພວກເຂົາໄປຍັງດິນແດນແຫ່ງພັນທະສັນຍາ. ດັ່ງນັ້ນ, ທ່ານຈະເຫັນວ່າອີກສ່ວນໜຶ່ງທີ່ທ່ານຕ້ອງສັງເກດ ຄືຕອນທີ່ໂຢເຊບເວົ້າວ່າ ເພາະພະເຈົ້າສະເດັດມາ, ເຈົ້າຕ້ອງຮັກສາຊາກສົບຂອງເຮົາໄວ້. ຊາກສົບຂອງເຮົາຈະຢູ່ກັບເຈົ້າໃນວັນທີ່ພະເຈົ້າສະເດັດມາ. ຫາກທ່ານອ່ານປະຖົມມະການ ບົດທີ 50 ຊຶ່ງເປັນຈຸດເລີ່ມຕົ້ນຂອງບົດ ແລ້ວກະຂອງບົດທີ 50 ເນາະ ແລ້ວກະຕອນທ້າຍຂອງບົດທີ 49 ເຮົາຈະເຫັນຂະບວນການແຫ່ສົບທີ່ຍິ່ງໃຫຍ່ຂະບວນໜຶ່ງ. ຂະບວນແຫ່ສົບນັ້ນເປັນຂອງຢາໂຄບ ບິດາຂອງໂຢເຊບ. ຫຼັງຈາກຢາໂຄບ ແລະ ຄອບຄົວ 70 ຄົນເນາະ, ສະມາຊິກໃນຄອບຄົວ 70 ຄົນຂອງເຂົາມາທີ່ອີຢິບ ເພື່ອອາໄສຢູ່ກັບລູກຊາຍຂອງເຂົາ, ຊຶ່ງຂະນະນັ້ນເປັນນາຍົກລັດຖະມົນຕີຂອງອີຢິບ. ຢາໂຄບເສຍຊີວິດໃນອີຢິບ ເພາະເຂົາເຊື່ອໃນຄຳສັນຍາຂອງພະເຈົ້າ, ເພາະພະອົງຈະພາເຮົາໄປໃນດິນແດນຄານາອັນ. ຢາໂຄບກ່າວວ່າ ເມື່ອລາວຕາຍ, ຢ່າຝັງລາວໄວ້ໃນອີຢິບ, ແຕ່ຕ້ອງເອົາລາວໄປຄານາອັນ. ດັ່ງນັ້ນ, ຢູ່ໃນທີ່ນັ້ນ, ໂຢເຊບ ແລະ ພີ່ນ້ອງຂອງເຂົາໄດ້ເຂົ້າສູ່ຄານາອັນແລ້ວ. ໃນບ່ອນຫັ້ນ, ພວກເຂົາຮູ້ເສັ້ນທາງທັງໝົດທີ່ຈະກັບໄປຄານາອັນ. ດັ່ງນັ້ນ, ພວກເຂົາຈຶ່ງໄດ້ເຂົ້າສູ່ຄານາອັນ. ເຂົາເຄີຍເຂົ້າສູ່ຄານາອັນຄັ້ງໜຶ່ງແລ້ວ, ແມ່ນບໍ່? ແລ້ວໂຢເຊບ ເມື່ອເຂົາເສຍຊີວິດ, ຊຶ່ງຢູ່ໃນຕຳແໜ່ງທີ່ສູງກວ່າພໍ່ຂອງເຂົາ, ເຂົາຈະຂໍເນາະ, ເຂົາຈະຂໍໃຫ້ຝັງສົບຂອງເຂົາໃນຄານາອັນໄດ້ເຊັ່ນກັນ, ແມ່ນບໍ່? ແລ້ວພວກເຂົາພຽງແຕ່ໄປບ່ອນຫັ້ນ ແລະ ເຂົາມີອຳນາດ ແລະ ເຂົາມີສິດທິອຳນາດທັງໝົດໃນການທີ່ຈະເຮັດໃຫ້ຢາໂຄບເນາະ, ຢາໂຄບຜູ້ຍິ່ງໃຫຍ່ນີ້ເຮັດ. ແຕ່ວ່າເຂົາກັບຂໍຫຍັງເນາະ? ໂຢເຊບຂໍຫຍັງ? ເຂົາກັບຂໍວ່າ ເມື່ອພວກເຈົ້າໄປຮອດ, ເມື່ອພວກເຈົ້າອອກໄປຈາກອີຢິບ, ໃຫ້ພວກເຈົ້າເອົາຊາກສົບຂອງເຮົາໄປນຳ, ເພື່ອທີ່ວ່າໂຢເຊບຈະໄດ້ເລືອກທີ່ຈະຝັງໄວ້ເນາະ, ຝັງໄວ້ກ່ອນ, ເຊັ່ນດຽວກັບຢາໂຄບພໍ່ຂອງເຂົາໃນຄານາອານ. ແຕ່ວ່າໂຢເຊັບປະຕິເສດ ບໍ່ເລືອກເສັ້ນທາງນັ້ນ. ເຂົາເລືອກເນາະ, ເຂົາເລືອກເສັ້ນທາງທີ່ຈະຝັງສົບຂອງເຂົາຢູ່ຮ່ວມກັນກັບຄົນອື່ນໆ. ເຂົາເລືອກທີ່ຈະຝັງຮ່ວມກັນກັບພີ່ນ້ອງຄົນອື່ນໆຂອງເຂົາ. ດັ່ງນັ້ນໃນສະໄໝນັ້ນເນາະ, ການເຮັດມາມີ ຫຼືວ່າການເຮັດດອງສົບ ເປັນສັນຍະລັກທີ່ສະແດງວ່າ ຕາບໃດທີ່ສົບຍັງຄົງດອງໄວ້, ຜູ້ຄົນເຊື່ອວ່າບຸກຄົນນັ້ນຍັງມີຊີວິດຢູ່ກັບພວກເຂົາ. ດັ່ງນັ້ນເມື່ອໂຢເຊັບເວົ້າວ່າ ເມື່ອລາວຕາຍເນາະ, ລາວກຳລັງໝາຍເຖິງວ່າ ກຳລັງຈະຕາຍ, ແຕ່ພະເຈົ້າຈະມາຫາທ່ານ. ແລະຕອນທີ່ລາວເວົ້າວ່າກຳລັງຈະຕາຍ, ແຕ່ຈົ່ງນຳກະດູກຂອງລາວອອກໄປນຳ ເມື່ອທ່ານໄດ້ເດີນທາງອອກຈາກປະເທດອີຢິບ. ນີ້ເປັນຄຳເວົ້າທີ່ຊົງພະລັງຫຼາຍ. ໂຢເຊັບເສຍຊີວິດທາງກາຍະພາບເນາະ, ທາງດ້ານຮ່າງກາຍ, ແຕ່ວ່າຄວາມເຊື່ອຂອງເຂົາບໍ່ໄດ້ຕາຍ. ແມ້ກະທັ່ງຕ້ອງຜະເຊີນກັບຄວາມຕາຍ, ຄວາມເຊື່ອຂອງເຂົາຍັງຄົງດຳລົງຢູ່. ດັ່ງນັ້ນ, ຊາກສົບຂອງໂຢເຊັບສຳລັບຊາວອິດສະຣາເອນຈຶ່ງກາຍເປັນສັນຍະລັກເຊັ່ນ ອິມມານູເອວ ແມ່ນບໍ່? ອິມມານູເອວໝາຍເຖິງຫຍັງ? ອິມມານູເອວໝາຍເຖິງພະເຈົ້າຢູ່ກັບເຮົາ. ດັ່ງນັ້ນ, ຊາກສົບຂອງໂຢເຊັບຈຶ່ງເປັນສັນຍະລັກແຫ່ງພັນທະສັນຍາຂອງພະເຈົ້າທີ່ພະອົງສະເດັດກັບມາ ແລະ ປົດປ່ອຍເຮົາ ແລະ ນຳເຮົາໄປຍັງດິນແດນແຫ່ງພັນທະສັນຍາ. ພະເຈົ້າຈະສະເດັດກັບມາ ແລະ ປົດປ່ອຍເຮົາ ແລະ ນຳເຮົາໄປຍັງດິນແດນແຫ່ງພັນທະສັນຍາ, ຈະຄົງຢູ່ ແລະ ຍັງຄົງຢູ່ກັບພວກເຮົາຕໍ່ໄປ. ນັ້ນຄືສິ່ງທີ່ຊາກສົບຂອງໂຢເຊັບເປັນຕົວແທນສຳລັບພວກເຮົາ, ສຳລັບພວກເຮົາ. ດ້ວຍຄຳເວົ້າຂອງໂຢເຊັບເນາະ, ດ້ວຍຄຳເວົ້າຂອງໂຢເຊັບ, ເຮົາຈຶ່ງສາມາດເບິ່ງເຫັນອານາຈັກຂອງໂລກແຫ່ງວິນຍານໄດ້. ຫຼາຍພັນປີຕໍ່ມາ, ເມື່ອພະເຢຊູສະເດັດມາ, ພະເຢຊູກ່າວວ່າ, ພວກທ່ານຮູ້ບໍ່, ບັນພະບຸລຸດຂອງພວກທ່ານຄືອັບຣາຮຳ, ບິດາແຫ່ງຄວາມເຊື່ອ, ຄືອັບຣາຮຳ, ອີຊາກ ແລະ ຢາໂຄບ, ຊຶ່ງໄດ້ຕາຍໄປນານແລ້ວເມື່ອຫຼາຍພັນປີກ່ອນ. ແຕ່ພະອົງຕັດເນາະ, ແຕ່ວ່າພະເຢຊູວ່າພວກເຂົາຍັງມີຊີວິດຢູ່. ພະເຢຊູກ່າວວ່າພວກເຂົາບໍ່ເຄີຍຕາຍ, ພວກເຂົາຍັງມີຊີວິດຢູ່, ເພາະວ່າເຮົາບໍ່ແມ່ນພະເຈົ້າຂອງຄົນຕາຍ. ເຮົາຄືພະເຈົ້າຂອງອັບຣາຮຳ, ອີຊາກ ແລະ ຢາໂຄບ. ເຮົາຄືພະເຈົ້າຂອງຄົນເປັນ. ນີ້ຄືຄຳເວົ້າ. ໃຫ້ເຮົາອ່ານທີ່ມັດທາຍ ບົດທີ 22 ຂໍ້ທີ 32. ໂອເຄ, ເຮົາມາອ່ານນຳກັນ. ເຮົາຄືພະເຈົ້າຂອງອັບຣາຮຳ, ພະເຈົ້າຂອງອີຊາກ ແລະ ພະເຈົ້າຂອງຢາໂຄບ. ພະອົງບໍ່ແມ່ນພະເຈົ້າຂອງຄົນຕາຍ, ແຕ່ເປັນພະເຈົ້າຂອງຄົນເປັນ. ນີ້ຄືສິ່ງທີ່ພະເຢຊູຄຣິດຊົງປະກາດດ້ວຍພະອົງເອງ. ເຮົາສາມາດເຫັນຄວາມໝາຍໃນທີ່ນີ້, ຄວາມໝາຍຂອງຄົນເປັນທີ່ແທ້ຈິງເນາະ. ເຮົາອາດມີຊີວິດ, ເຮົາອາດມີຊື່ວ່າເຮົາມີຊີວິດຢູ່, ແຕ່ຖ້າບໍ່ມີຄວາມເຊື່ອ, ເຊື່ອໃນພັນທະສັນຍາຂອງພະເຈົ້າ, ເຮົາອາດເນາະ ເບິ່ງຄືກັບຄົນທີ່ຕາຍສຳລັບພະເຈົ້າ. ແຕ່ສຳລັບພະເຈົ້າ, ຄວາມເຊື່ອຂອງເຮົາຍັງຄົງມີຊີວິດຢູ່ໄດ້. ແມ່ນວ່າເຮົາອາດຈະຕາຍ, ເຮົາກໍຍັງມີຊີວິດຢູ່ໃນສາຍພະເນດຂອງພະເຈົ້າ, ຕາບເທົ່າທີ່ເຮົາຍຶດໝັ້ນໃນພັນທະສັນຍາຂອງພະເຈົ້າ. ນີ້ຄືເນາະ, ນີ້ຄືກຸນແຈສຳຄັນໃນພັນທະສັນຍາແຫ່ງທວນໄຟ, ໃນການສ້າງອານາຈັກຂອງພະເຈົ້າ. ອານາຈັກຂອງພະເຈົ້າສ້າງຂຶ້ນດ້ວຍຄວາມເຊື່ອ, ບໍ່ແມ່ນດ້ວຍວັດຖຸສິ່ງຂອງໃນໂລກນີ້, ແມ່ນບໍ່? ດັ່ງນັ້ນໃຫ້ເຮົາເບິ່ງທີ່ປະຖົມມະການຂໍ້ທີ 50, ບົດທີ 50 ຂໍ້ທີ 26. ໂຢເຊັບເສຍຊີວິດເມື່ອອາຍຸໄດ້ 110 ປີ ແລະ ລາວເລືອກເນາະ ທີ່ຈະຖືກດອງສົບໃນປະເທດອີຢິບ. ລາວບໍ່ຕ້ອງການໄປກ່ອນປະຊາຊົນຂອງເພິ່ນ ແລະ ຖືກຝັງຄົນດຽວ, ແຕ່ລາວເລືອກທີ່ຈະຢູ່ຮ່ວມກັບປະຊາຊົນຂອງລາວ. ສິ່ງນີ້ສະແດງເຖິງພະເຢຊູຄຣິດແບບໃດ? ພະຄຳພີກ່າວວ່າທຸກຢ່າງທີ່ຂຽນຂຶ້ນເລັງເຖິງພະເຢຊູຄຣິດ. ຊາກສົບຂອງໂຢເຊັບກໍເລັງເຖິງພະເຢຊູຄຣິດຄືກັນ. ໂຢເຊັບເລືອກທີ່ຈະຕາຍຮ່ວມກັນກັບປະຊາຊົນຊາວອິດສະຣາເອນ. ເຂົາເລືອກທີ່ຈະເປັນໜຶ່ງດຽວກັບປະຊາຊົນຂອງເຂົາ ແລະ ນັ້ນຄືຄວາມໝາຍຂອງຊາກສົບຂອງເຂົາ. ເຂົາຢູ່ຮ່ວມກັບຊາວອິດສະຣາເອນເປັນເວລາ 360 ປີ ຈົນເຖິງຊ່ວງເວລາຂອງການອອກຈາກປະເທດອີຢິບ, ເພາະເຂົາເສຍຊີວິດໃນປີ 1806 ກ່ອນຄຣິສຕະສັກກະລາດ ແລະ ໃນທີ່ສຸດ ການອອກຈາກປະເທດອີຢິບກໍມາເຖິງໃນປີ 1446 ກ່ອນຄຣິສຕະສັກກະລາດ. ດັ່ງນັ້ນ ເປັນເວລາເກືອບ 360 ປີ ທີ່ກະດູກຂອງໂຢເຊັບເປັນສັນຍະລັກແຫ່ງອິມມານູເອວ ໃຫ້ແກ່ປະຊາຊົນຂອງອິດສະຣາເອນ ທີ່ບອກວ່າພະເຈົ້າຈະກັບມາຢ່າງແນ່ນອນ. ພະເຈົ້າຈະພາເຮົາອອກຈາກໂລກແຫ່ງຄວາມບາບ ແລະ ນຳເຮົາໄປຍັງດິນແດນແຫ່ງພັນທະສັນຍາ. ນີ້ຄືແຜນງານທີ່ຈະເກີດຂຶ້ນໃນຊີວິດຂອງເຮົາຜ່ານທາງພະເຢຊູຄຣິດ. ພະເຢຊູຄຣິດກໍເຮັດຄືກັນ. ພະອົງຊົງເລືອກເສັ້ນທາງແຫ່ງການອອກໜີເນາະ, ການອົບພະຍົບຂອງພະອົງ. ພະອົງສາມາດທີ່ຈະແປງກາຍດ້ວຍພະອົງ ແລ້ວກໍກັບຂຶ້ນຟ້າສະຫວັນກໍໄດ້, ແຕ່ວ່າພະອົງບໍ່ໄດ້ເລືອກທີ່ຈະເຮັດແບບນັ້ນ. ພະອົງເລືອກທີ່ຈະຕາຍເພື່ອເປັນໜຶ່ງດຽວກັນກັບປະຊາຊົນຂອງພະອົງ. ດັ່ງນັ້ນ ການຕາຍຂອງພະເຢຊູຄຣິດຈຶ່ງກາຍເປັນໜຶ່ງດຽວກັບພະເຈົ້າ. ພວກເຮົາຈຶ່ງກາຍເປັນໜຶ່ງດຽວກັບພະເຈົ້າ. ໃຫ້ເຮົາມາເບິ່ງຂໍ້ພະຄຳພີລູກາ ບົດທີ 9 ຂໍ້ທີ 31. ນີ້ເປັນອີກໜຶ່ງສາກທີ່ເກີດຂຶ້ນຢູ່ເທິງພູເຂົາ. ພູເຂົາເວລາທີ່ພະເຢຊູຄຣິດຊົງແປງພະກາຍຈາກປະຊາຊົນໄປ ເພື່ອໃຫ້ປະຊາຊົນໄດ້ເຫັນ ແລະ ນີ້ຄືສິ່ງທີ່ພະອົງເຮັດເມື່ອພະອົງສົນທະນາກັບໂມເສດ ແລະ ເອລີຢາ. ພະອົງກ່າວວ່າ ພະອົງສະເດັດມາໃນຄວາມຮຸ່ງເຮືອງ ແລະ ພະອົງກຳລັງກ່າວເຖິງວ່າ ການຈາກໄປຂອງພະອົງ ຊຶ່ງພະອົງກຳລັງຈະເຮັດຢູ່ໃນກຸງເຢຣູຊາເລັມ. ໃຫ້ເຮົາເຂົ້າໃຈຄຳວ່າການຈາກໄປ ນີ້ເປັນຄຳທີ່ຖືກຕ້ອງເນາະ ໃນການຈາກໄປ. ທ່ານຈື່ບໍ່ ໃນພະທຳເຮັບເຣີ ບົດທີ 11 ຂໍ້ທີ 22 ໂຢເຊັບໄດ້ເວົ້າກ່ຽວກັບການອອກໄປເນາະ ແລ້ວກໍເວົ້າເລື່ອງຊາກສົບຂອງເພິ່ນ. ດັ່ງນັ້ນ ເທິງພູເຂົາ ພະເຢຊູຈຶ່ງປ່ຽນສະພາບເນາະ ເວົ້າເຖິງການຈາກໄປຂອງພະອົງວ່າ ພະອົງຈະຈາກໂລກນີ້ໄປ ບໍ່ແມ່ນພຽງພະອົງດຽວເນາະ. ພະອົງຕ້ອງການໃຫ້ການອົບພະຍົບ ຫຼື ການອອກໄປຂອງພະອົງກັບເຮົາທຸກຄົນ. ທ່ານຈະເຫັນໄດ້ວ່າການຕາຍຂອງໂຢເຊັບເຕືອນເຮົາເຖິງການຕາຍຂອງພະເຢຊູຄຣິດ ແລະ ຄຳສຳຄັນໃນການຕາຍເນາະ ການຕາຍໃນຄັ້ງນີ້ຄືຄວາມເປັນໜຶ່ງດຽວ ເພື່ອທີ່ຈະກາຍເປັນໜຶ່ງດຽວກັນ. ກ່ອນທີ່ເຮົາຈະມາເບິ່ງຂໍ້ພະຄຳພີເພີ່ມເຕີມເນາະ ເຮົາມາເບິ່ງວ່າຈຸດໝາຍປາຍທາງສຸດທ້າຍມັນຢູ່ບ່ອນໃດ? ນັ້ນຄືເມືອງເຊເຄັມເນາະ. ເມື່ອເຮົາໄປທີ່ເມືອງເຊເຄັມ ແລະ ເບິ່ງຄວາມໝາຍທາງປະຫວັດສາດຂອງການໄຖ່ບາບ, ຄວາມຕາຍຂອງພະເຢຊູ ເພື່ອທີ່ຈະກາຍເປັນໜຶ່ງດຽວກັບເຮົາກໍຊັດເຈນຂຶ້ນ. ເມືອງເຊເຄັມເປັນສະຖານທີ່ທີ່ສຳຄັນຫຼາຍໃນປະຫວັດສາດການໄຖ່ບາບ. ກ່ອນອື່ນເນາະ ກ່ອນອື່ນຄືບັນພະບຸລຸດອັບຣາຮຳ ແມ່ນບໍ່? ເມື່ອອັບຣາຮຳເຂົ້າໄປໃນແຜ່ນດິນຄານາອານເປັນຄັ້ງທຳອິດ, ສະຖານທີ່ທຳອິດທີ່ພະເຈົ້າປາກົດ ແລະ ກ່າວກັບອາບຣາຮາມ, ເຮົາຈະມອບດິນແດນທັງໝົດນີ້ໃຫ້ກັບເຈົ້າ ແລະ ລູກຫຼານຂອງເຈົ້າ, ຄືເມືອງເຊເຄັມເນາະ. ຢູ່ໃນປະຖົມມະການບົດທີ 12 ຂໍ້ 7 ແລະ ນີ້ຄືອາບຣາຮາມໄດ້ສ້າງແທ່ນບູຊາແຫ່ງທຳອິດຂອງເຂົາໄວ້ທີ່ເມືອງ ແລະ ຫຼັງຈາກນັ້ນ ຢ່າງທີສອງເນາະ ກໍເປັນສະຖານທີ່ທີ່ຢາໂຄບຊື້ທີ່ດິນທັນທີຫຼັງຈາກລາວກັບມາຈາກປາດນາຣາມ. ຈື່ບໍ່ວ່າລາວໜີຈາກເອຊາວອ້າຍຂອງລາວເປັນເວລາ 20 ປີເນາະ ແລ້ວເຂົາຈຶ່ງກັບມາ. ດັ່ງນັ້ນໃນປາດນາຣາມ ໃນບົດທີ 20 ເຮົາຈະເຫັນວ່າຢາໂຄບກັບມາ ແລະ ຊື້ທີ່ດິນຕອນໜຶ່ງ. ດັ່ງນັ້ນ ເມື່ອເວລາເນາະ ທ່ານຊື້ທີ່ດິນແລ້ວ ທີ່ດິນຜືນນັ້ນກໍກາຍເປັນຊັບສິນຂອງທ່ານ ແມ່ນບໍ່? ດັ່ງນັ້ນຢາໂຄບຈຶ່ງໄດ້ຍຶດຄອງສະຖານທີ່ຂອງລາວ ທີ່ຢູ່ໃນຊີເຄັມເນາະ. ຍ້ອນຫຍັງ? ອາດເປັນເພາະອີຊາກພໍ່ຂອງລາວ, ອາບຣາຮາມປູ່ຂອງລາວເວົ້າວ່າ ນັ້ນຄືສະຖານທີ່ທີ່ພະເຈົ້າປາກົດກາຍ. ຖ້າວ່າເຈົ້ານະມີເງິນນະ ແລ້ວກໍມີເວລານະ ຢ່າລືມຊື້ດິນນາຜືນນັ້ນໄວ້ເດີ້. ມັນຕ້ອງເປັນສະຖານທີ່ທີ່ພິເສດສຳລັບທັງຄອບຄົວຂອງພວກເຂົາ ແລະ ໃນພາຍຫຼັງມັນຈະກາຍເປັນບ່ອນໃດ? ຢາໂຄບ ເມື່ອເຂົາຕາຍ ເຂົາໄດ້ຍົກມໍລະດົກທີ່ດິນຜືນນີ້ໃຫ້ກັບໂຢເຊບ ແລະ ເຂົາກ່າວວ່າ ເຮົາຈະໃຫ້ທ່ານ, ເຮົາຈະໃຫ້ເຈົ້າອີກສ່ວນໜຶ່ງ. ຄຳວ່າສ່ວນໜຶ່ງໃນພາສາເຮບເຣີໃນຂໍ້ນີ້ຄືເມືອງເຊເຄັມ ແລະ ຕໍ່ມາໃນທີ່ນີ້ກໍກາຍເປັນສະຖານທີ່ຝັງສົບຂອງໂຢເຊບ. ມັນຊ່າງໜ້າອັດສະຈັນວ່າຢູ່ໃນພະທຳໂຢຊວຍບົດທີ 24 ຂໍ້ທີ 32 ຫຼັງຈາກທີ່ພວກເຂົາເຂົ້າໄປໃນເມືອງຄານາອານແລ້ວ, ໃນທີ່ສຸດພວກເຂົາກໍຝັງໂຢເຊບໃນຄານາອານ. ແລະ ໃນຂໍ້ທີ່ເວົ້າເຖິງການທີ່ຢາໂຄບອວຍພອນໂຢເຊບດ້ວຍເຊເຄັມ ກໍເປັນສະຖານທີ່ທີ່ໜ້າເສົ້າໃຈແທ້ໆ. ເປັນສະຖານທີ່ທີ່ຢາໂຄບຜູ້ເປັນພໍ່ສົ່ງໂຢເຊບລູກຊາຍຂອງເຂົາໄປເບິ່ງແຍງພີ່ນ້ອງຂອງເຂົາ. ແລະ ແນ່ນອນເນາະວ່າບໍ່ແມ່ນເຊເຄັມ ແຕ່ເປັນໂດຣານ ທີ່ບ່ອນທີ່ພີ່ນ້ອງພະຍາຍາມຂ້າລາວ, ແຕ່ພໍ່ສົ່ງໂຢເຊບໄປທີ່ເຊເຄັມ. ດັ່ງນັ້ນ ນີ້ຄືສະຖານທີ່ທີ່ພໍ່ສົ່ງລູກຊາຍຂອງເຂົາໄປ ແລະ ເປັນບ່ອນທີ່ເຂົາຖືກຂ້າ. ມັນພົບໃນປະຖົມມະການບົດທີ 37 ຂໍ້ທີ 13. ມັນເປັນແບບດຽວກັບທີ່ພະເຢຊູຖືກພະເຈົ້າສົ່ງມາ ແມ່ນບໍ່? ແລະ ບ່ອນທີ່ພະເຢຊູຖືກສົ່ງໄປກໍເປັນຄືກັບບ່ອນທີ່ພະເຢຊູສິ້ນພະຊົນ ແມ່ນບໍ່? ດັ່ງນັ້ນ ເຊເຄັມຈຶ່ງເປັນສະຖານທີ່ທີ່ມີຄວາມສຳຄັນຫຼາຍ. ເຊເຄັມມີຄວາມໝາຍວ່າການໄຖ່ບາບ, ຊຶ່ງເປັນສິ່ງທີ່ສຳຄັນຫຼາຍໃນປະຫວັດສາດ. ເຮົາມາເບິ່ງຂໍ້ຖັດໄປ, ຄວາມໝາຍຂອງການໄຖ່ບາບຂອງເຊເຄັມນັ້ນໝາຍເຖິງການແບກຮັບພາລະ. ພະເຢຊູຊົງແບກຮັບບາບທັງໝົດຂອງເຮົາ ແລະ ຖືກຕຶງກາງແຂນ. ນັ້ນຄືຄວາມໝາຍຂອງຄຳວ່າເຊເຄັມ, ຊຶ່ງໝາຍເຖິງສະຖານທີ່ທີ່ພະເຈົ້າຊົງແບກຮັບພາລະຂອງເຮົາ. ຄຳວ່າເຊເຄັມມາຈາກຄຳກິລິຍາເຊເຄັມ ແລະ ເຊເຄັມຍັງໝາຍເຖິງການຕື່ນແຕ່ເຊົ້າ. ສະຖານທີ່ທີ່ພະເຈົ້າຊົງສິ້ນພະຊົນ ໂດຍແບກຮັບຄວາມບາບ ແລະ ກະພາລະທັງໝົດຂອງເຮົາ. ນັ້ນເປັນສະຖານທີ່ທີ່ພະອົງຊົງຟື້ນຄືນພະຊົນໃນຕອນເຊົ້າ. ດັ່ງນັ້ນ ເຊເຄັມຈຶ່ງໝາຍເຖິງການໄຖ່ບາບໃນປະຫວັດສາດ, ການຕຶງກາງແຂນ ແລະ ການຟື້ນຄືນພະຊົນຂອງພະເຢຊູ. ດັ່ງນັ້ນເນາະ, ນີ້ຄືສະຖານທີ່ແຫ່ງຄວາມຕາຍ, ແຕ່ເພາະຄວາມຕາຍຂອງພະເຈົ້າຈຶ່ງມີພະລັງແຫ່ງການຟື້ນຄືນພະຊົນ ແລະ ມີຊີວິດ. ໃຫ້ເຮົາມາເບິ່ງຂໍ້ພະຄຳພີທີ່ບິດາຢາໂຄບເນາະ ສົ່ງບຸດຊາຍໂຢເຊບໄປ ໃນປະຖົມມະການບົດທີ 37 ຂໍ້ທີ 13. ອິດສະຣາເອນເວົ້າກັບໂຢເຊບວ່າ, ຊາວອິດສະຣາເອນເວົ້າກັບໂຢເຊບວ່າ, ພີ່ນ້ອງຂອງ ທ່ານບໍ່ໄດ້ລ້ຽງຝູງສັດທີ່ເມືອງເຊເຄັມບໍ? ຈົ່ງມາເຖີດ, ເຮົາຈະສົ່ງເຈົ້າໄປຫາພວກເຂົາ. ແລະ ໂຢເຊັບກໍເວົ້າວ່າກັບພໍ່ວ່າ, ໂອເຄ, ດຽວລູກຈະໄປ. ພະເຈົ້າສົ່ງພະເຢຊູມາໃນໂລກນີ້ເພື່ອສະແຫວງຫາຄວາມຜາສຸກຂອງມະນຸດຊາດ. ແຕ່ສຸດທ້າຍແລ້ວ ມະນຸດຊາດກໍຂ້າພະເຢຊູ. ນັ້ນຄືແບບດຽວກັນກັບສິ່ງທີ່ເກີດຂຶ້ນຢູ່ໃນເຊເຄັມ. ດັ່ງນັ້ນ ບ່ອນນີ້ໂຢເຊັບຈຶ່ງຢູ່ຮ່ວມກັບຊາວອິດສະຣາເອນ ແລະ ມີການອົບພະຍົບອອກໄປ ແລະ ມີມານມາຂັດຂວາງເພິ່ນ. ແລະ ເຮົາຮູ້ວ່າສະຖານທີ່ນີ້ເປັນລາງບອກເຫດກ່ຽວກັບເລື່ອງຂອງພະເຢຊູຄຣິດໃນການສະເດັດກັບມາເພື່ອພວກເຮົາ. ພະອົງເລືອກເສັ້ນທາງແຫ່ງຄວາມຕາຍ ແລະ ຄວາມຕາຍນີ້ລຶກລັບຫຼາຍ. ຄວາມຕາຍນີ້ເບິ່ງຄືເປັນຄວາມພ່າຍແພ້ຕໍ່ຊາຕານ. ແຕ່ຂ້າພະເຈົ້າແນ່ໃຈວ່າເມື່ອໂຢເຊັບຕາຍ, ຊາຕານມັນຄົງແບບຫົວເຍາະເຍີ້ຍແມ່ນບໍ່? ເມື່ອຜະເຊີນກັບຊາກແຫ່ງຄວາມຕາຍນີ້, ຊາຕານຄືຈະເວົ້າວ່າ, ສັນຍາຂອງພະເຈົ້າກ່ຽວກັບພັນທະສັນຍາແຫ່ງທວນໄຟຢູ່ໃສ? ເຮົາຊະນະແລ້ວ. ເພາະເມື່ອລຸ້ນທີສີ່ກຳລັງຈະຕາຍ, ນັ້ນໝາຍຄວາມວ່າພັນທະສັນຍາຂອງພະເຈົ້າບໍ່ສາມາດສຳເລັດຜົນໄດ້ອີກຕໍ່ໄປ, ແມ່ນບໍ່? ພະເຈົ້າກ່າວວ່າ, ເຈົ້າຈະກັບໄປຄານາອານໃນລຸ້ນທີສີ່. ຄຳເວົ້ານັ້ນເບິ່ງຄືຈະເປັນຈິງບໍ່ໄດ້ອີກຕໍ່ໄປ. ເຊັ່ນດຽວກັນກັບເມື່ອພະເຢຊູສິ້ນພະຊົນເທິງໄມ້ກາງແຂນ, ທຸກຄົນຕ່າງກໍສິ້ນຫວັງວ່າ ພະເຈົ້າພະເຢຊູຄຣິດເນາະ, ພະອົງຕັດວ່າ ເຮົາມີຊີວິດ ແລະ ເຮົາຈະຟື້ນຄືນ. ເຮົາຈະຟື້ນຄືນຊີບ. ພະອົງຈະໄປໃສເນາະ? ພະອົງຈະໄປໃສ? ດັ່ງນັ້ນ ໃນຂະນະທີ່ພະອົງສິ້ນພະຊົນ, ຊາຕານກໍຄົງທີ່ຈະຫົວເຍາະເຍີ້ຍໃບໜ້າຂອງການຕຶງກາງແຂນ ແລະ ມັນອາດຈະເວົ້າວ່າ ເຮົາຊະນະ, ເຮົາຊະນະ, ເຮົາຊະນະແລ້ວ. ພັນທະສັນຍາຂອງພະເຈົ້າບໍ່ເປັນຄວາມຈິງ. ມັນອາດຈະຄິດແບບນັ້ນ. ແຕ່ທ່ານເຫັນບໍ່? ຄວາມຕາຍເປັນປະຕູລຶກລັບໃນການບັນລຸພັນທະສັນຍາຂອງພະເຈົ້າ. ເພາະຄວາມຕາຍ, ໂຢເຊັບຈຶ່ງສາມາດໂອບຮັບຊົນຊາດອິດສະຣາເອນທັງໝົດໄດ້. ແລະ ກໍເພາະຄວາມຕາຍ, ພະເຢຊູຈຶ່ງສາມາດໂອບຮັບເຮົາທຸກຄົນເປັນໜຶ່ງດຽວກັນກັບພະອົງ ແລະ ເຮົາຈະອອກເດີນທາງຈາກໂລກນີ້ໄປນຳກັນ. ຂໍ້ຕໍ່ໄປ, ໃນໂຣມບົດທີ 6 ຂໍ້ທີ 30. ຫຼືທ່ານບໍ່ຮູ້ບໍວ່າພວກເຮົາທຸກຄົນໄດ້ຮັບບັບຕິສະມາໃນພະເຢຊູຄຣິດ? ເຮົາກໍຮັບບັບຕິສະມາໃນຄວາມຕາຍຂອງພະອົງ. ແມ່ນບໍ່? ເຮົາໄດ້ຮັບບັບຕິສະມາແລ້ວແມ່ນບໍ່? ທັນທີທີ່ເຮົາໄດ້ຮັບບັບຕິສະມາ, ເຮົາກໍກາຍເປັນໜຶ່ງດຽວກັບພະອົງ. ນີ້ຄືຄວາມລຶກລັບທີ່ຊາຕານບໍ່ຮູ້. ພີ່ນ້ອງທັງຫຼາຍ, ນີ້ຄືເຫດຜົນທີ່ເຮົາມີຄວາມກ້າຫານໃນການຜະເຊີນໜ້າກັບຄວາມຕາຍ, ເຊັ່ນດຽວກັນກັບອັບຣາຮາມ, ອີຊາກ ແລະ ຢາໂຄບສະແດງໃຫ້ເຫັນ ພ້ອມກັບໂຢເຊັບນຳ. ມາເບິ່ງຂໍ້ອື່ນກັນ, ກາລາເທຍບົດທີ 3 ຂໍ້ທີ 27 ຫາ 29. ເພາະວ່າຄົນໃດໃນພວກເຈົ້າໄດ້ຮັບບັບຕິສະມາໃນພະຄຣິດແລ້ວ, ຄົນນັ້ນກໍໄດ້ສວມຊີວິດຂອງພະອົງ. ດັ່ງນັ້ນຈຶ່ງບໍ່ມີຄວາມແຕກຕ່າງອັນໃດລະຫວ່າງຄົນຢິວ, ຄົນຕ່າງຊາດ, ລະຫວ່າງທາດ ແລະ ອິດສະຫຼະ, ລະຫວ່າງຊາຍ ແລະ ຍິງ, ເພາະພວກເຈົ້າທຸກຄົນເປັນອັນໜຶ່ງອັນດຽວກັນໃນພະຄຣິດເຈົ້າເຢຊູ. ແລ້ວກໍຂໍ້ທີ 29 ເປັນຂໍ້ທີ່ໄດ້ຮັບຄວາມນິຍົມຫຼາຍ. ຖ້າພວກເຈົ້າເປັນຄົນຂອງພະຄຣິດແລ້ວ, ພວກເຈົ້າກໍເປັນເຊື້ອສາຍຂອງອັບຣາຮາມ, ຄືເປັນຜູ້ໄດ້ຮັບມໍລະດົກຕາມພະສັນຍາ. ເຊັ່ນດຽວກັນເນາະ, ເຊັ່ນດຽວກັນກັບທີ່ພະເຈົ້າສັນຍາ ທີ່ພະອົງໃຫ້ພັນທະສັນຍາແຫ່ງທວນໄຟກັບຊົນຊາດອິດສະຣາເອວ, ເນື່ອງຈາກພວກເຂົາເປັນລູກຫຼານຂອງອັບຣາຮາມ. ໃນລັກສະນະດຽວກັນ, ເພາະຕອນນີ້ໂດຍການຕາຍຂອງພະເຢຊູຄຣິດ, ເຮົາກາຍເປັນໜຶ່ງດຽວກັບພະອົງ. ເພາະຕອນນີ້ເຮົາເປັນຂອງພະເຢຊູຄຣິດ, ເຮົາກາຍເປັນຜູ້ທີ່ມີສ່ວນຮ່ວມໃນພັນທະສັນຍາແຫ່ງທວນໄຟ, ເປັນຜູ້ໄດ້ຮັບມໍລະດົກຕາມພະສັນຍາ. ມາເບິ່ງອີກຂໍ້ໜຶ່ງເນາະ, ຢູ່ໃນໂຣມບົດທີ 6 ຂໍ້ທີ 8 ຫາ 9. ຕອນນີ້ຖ້າເຮົາຕາຍກັບພະຄຣິດແລ້ວ ຈະເກີດຫຍັງຂຶ້ນ? ເຮົາເຊື່ອວ່າເຮົາຈະໄດ້ມີຊີວິດຢູ່ກັບພະອົງເຊັ່ນກັນ, ໂດຍຮູ້ວ່າພະຄຣິດຊົງຄືນພະຊົນຈາກຄວາມຕາຍແລ້ວ ແລະ ຈະບໍ່ມີການຕາຍອີກຕໍ່ໄປ. ຄວາມຕາຍຈະບໍ່ມີອຳນາດເໜືອພະອົງອີກຕໍ່ໄປ. ຄວາມຕາຍບໍ່ມີອຳນາດເໜືອພະເຢຊູຄຣິດອີກຕໍ່ໄປ. ແລະ ດ້ວຍພະເຢຊູນັ້ນ ເຮົາໄດ້ຖືກສ້າງຂຶ້ນມາໃໝ່ແລ້ວ. ແມ່ນບໍ່? ເອແມນ. ນັ້ນເປັນເຫດວ່າເປັນຫຍັງໃນທີ່ສຸດເຮົາຈຶ່ງສາມາດຕຳໜິຄວາມຕາຍໄດ້? ດັ່ງທີ່ໃນ 1 ໂກລິນໂທ ບົດທີ 15 ໄດ້ກ່າວໄວ້ວ່າ, ໂອ້ ຄວາມຕາຍ, ພິດຂອງເຈົ້າຢູ່ໃສ? ເພາະລິດອຳນາດຂອງການຟື້ນຄືນຊີບຂອງພະເຢຊູຄຣິດເຈົ້າຂອງເຮົາ. ທ່ານເຫັນບໍ່ວ່າ ຫາກໂຢເຊບຊຶ່ງເປັນມະນຸດ ຖືເປັນສິ່ງທີ່ມີຊີວິດສຳລັບພະເຈົ້າ, ແມ້ນວ່າເຂົາຈະຕາຍທາງຮ່າງກາຍແລ້ວ, ພະເຈົ້າຂອງເຮົາ, ພະເຢຊູຄຣິດເຈົ້າຂອງເຮົາ ຊົງມີຊີວິດຢູ່ຫຼາຍພຽງໃດ, ຄວາມຕາຍກໍມີອຳນາດເໜືອພະອົງ. ເມື່ອເຮົາກໍບໍ່ໄດ້ມີອຳນາດເໜືອພະອົງ. ເມື່ອເຮົາເປັນໜຶ່ງດຽວກັບພະອົງ, ຄວາມຕາຍກໍບໍ່ມີອຳນາດເໜືອເຮົາເຊັ່ນກັນ. ເອແມນບໍ່? ຂ້າພະເຈົ້າອະທິຖານໃຫ້ຄວາມຈິງນີ້ປາກົດຊັດເຈນຂຶ້ນເລື້ອຍໆໃນຊີວິດປະຈຳວັນຂອງພວກເຮົາ. ດັ່ງນັ້ນ, ເມື່ອເຮົາເຕີບໂຕຂຶ້ນ ແລະ ເປັນໜຶ່ງດຽວກັບພະເຢຊູຄຣິດ, ເຮົາຈະກ້າຜະເຊີນໜ້າ ແມ້ນກະທັ່ງວ່າໃນຄວາມຕາຍ. ເຮົາຕ້ອງເຂົ້າໃຈຄວາມລຶກລັບຂອງຄວາມຕາຍນີ້ຢ່າງແທ້ຈິງ. ຄວາມຕາຍຄືໄຊຊະນະ. ບໍ່ວ່າເຮົາຈະມີຊີວິດຢູ່ຫຼືບໍ່ກໍຕາມ, ມັນບໍ່ສຳຄັນສຳລັບເຮົາອີກຕໍ່ໄປ, ແມ່ນບໍ່? ເພາະຫຍັງ? ເພາະເຮົາເປັນຂອງພະເຈົ້າ. ໃຫ້ເຮົາມາເບິ່ງຢູ່ໃນໂຣມບົດທີ 14 ຂໍ້ 8 ກັນ. ແຕ່ຖ້າພວກເຮົາມີຊີວິດຢູ່, ກໍມີຊີວິດຢູ່ເພື່ອອົງພະຜູ້ເປັນເຈົ້າ, ແລະ ຖ້າພວກເຮົາຕາຍ, ກໍຕາຍເພື່ອອົງພະຜູ້ເປັນເຈົ້າ. ສະນັ້ນ, ຖ້າພວກເຮົາມີຊີວິດຢູ່ ຫຼື ຕາຍກໍດີ, ພວກເຮົາກໍເປັນຂອງອົງພະຜູ້ເປັນເຈົ້າ. ຂ້າພະເຈົ້າອະທິຖານວ່າ ເຮົາສາມາດສາລະພາບຄວາມເຊື່ອນີ້ນະ ໃນທຸກສະຖານະການໃນຊີວິດຂອງເຮົາ. ບໍ່ວ່າເຮົາຈະຢູ່ ຫຼື ຕາຍ, ເຮົາກໍເປັນຂອງພະເຢຊູຄຣິດ. ເຮົາຈະມີຊີວິດຢູ່ຕະຫຼອດໄປ. ເຮົາມີຄວາມເຊື່ອຂອງຜູ້ທີ່ມີຊີວິດຢູ່. ເອແມນບໍ່? ໂອເຄເນາະ. ດັ່ງນັ້ນຕອນນີ້ເຮົາໄດ້ກາຍເປັນໜຶ່ງດຽວກັບພະເຢຊູຄຣິດແລ້ວ, ໂດຍທີ່ມີສິດທິໂດຍກຳເນີດ ໄດ້ມອບໃຫ້ກັບໂຢເຊບ, ບຸດຫົວປີຂອງເຮົາ. ພະເຢຊູຄຣິດຍັງຊົງມອບສິດທິໂດຍກຳເນີດແກ່ເຮົາ ເພື່ອເປັນບຸດຫົວປີ ໃນການທີ່ເຮົາຈະເຄື່ອນໄຫວເນາະ ຄັ້ງຍິ່ງໃຫຍ່ໃນການສ້າງອານາຈັກຂອງພະເຈົ້າ. ດັ່ງນັ້ນຕອນນີ້ທີ່ເຮົາເນາະ ໃນຕອນນີ້ທີ່ເຮົາໄດ້ກາຍເປັນໜຶ່ງດຽວກັບອົງພະເຢຊູຄຣິດ, ພະອົງ ດ້ວຍພະລັງຂອງໄມ້ກາງແຂນ ເຮົາຈະເຮັດແບບໃດດີ? ໂຢຮັນບົດທີ 11 ຂໍ້ທີ 25 ຫາ 26 ພະເຢຊູຄຣິດຕ້ອງການໃຫ້ຜູ້ຄົນເຊື່ອ ແລະ ນີ້ຄືເຫດຜົນທີ່ພະອົງສະເດັດມາ. ໂຢຮັນບົດທີ 11 ຂໍ້ທີ 25 ຫາ 26 ເຮົາມາອ່ານນຳກັນ. ພະເຢຊູເຈົ້າກ່າວແກ່ນາງວ່າ, ເຮົານີ້ແຫຼະເປັນເຫດໃຫ້ຄົນທັງປວງເປັນຄືນມາ ທັງເປັນຊີວິດ. ຜູ້ທີ່ວາງໃຈເຊື່ອໃນເຮົາ, ເຖິງແມ່ນວ່າຕາຍໄປແລ້ວກໍຍັງມີຊີວິດຢູ່. ແມ້ແຕ່ມາຣີມາທາກໍຍັງເຊື່ອໃນສິ່ງນີ້, ແມ່ນບໍ່? ເມື່ອເຮົາເຊື່ອໃນພະເຈົ້າ, ເມື່ອເຮົາເຊື່ອໃນພະເມຊີຍາ, ແມ້ວ່າເຮົາຈະຕາຍ, ເຮົາກໍຈະຟື້ນຄືນມາອີກຄັ້ງໜຶ່ງ. ນັ້ນຄືການຟື້ນຄືນຊີບຂອງພະເຢຊູຄຣິດ. ພະເຢຊູຕັດວ່າ ເຮົາຄືການຟື້ນຄືນຊີບ ແລະ ເປັນຊີວິດ, ແມ່ນບໍ່? ດັ່ງນັ້ນພະອົງຈຶ່ງຕັດວ່າ ແມ່ນແລ້ວ, ຫາກທ່ານຕາຍ ແລະ ເຊື່ອ, ທ່ານກໍຍັງສາມາດມີຊີວິດຜ່ານການຟື້ນຄືນຊີບໄດ້. ແມ່ນບໍ່? ພະອົງຍັງກ່າວວ່າ ເຮົາຄືຊີວິດ, ໝາຍຄວາມວ່າ ຫາກທ່ານມີຊີວິດ ແລະ ເຊື່ອ, ທ່ານຈະບໍ່ມີວັນເຫັນຄວາມຕາຍ. ນັ້ນຄືສິ່ງທີ່ພະເຢຊູຄຣິດຊົງກ່າວ. ທ່ານເຊື່ອໃນເລື່ອງນີ້ຫຼືບໍ່? ໃຫ້ເຮົາມາອ່ານໃນຂໍ້ທີ 26 ນຳກັນ. ແລະ ໃຜກໍຕາມທີ່ຍັງມີຊີວິດຢູ່ ແລະ ເຊື່ອໃນເຮົາ ຈະບໍ່ມີວັນຕາຍອີກຕໍ່ໄປ. ທ່ານເຊື່ອເລື່ອງນີ້ຫຼືບໍ່? ເນາະ ມັນຍາກ ມັນຍາກຫຼາຍ ເພາະທຸກຄົນລ້ວນຕາຍ ລ້ວນຕາຍມາຕັ້ງແຕ່ເລີ່ມຕົ້ນເນາະ ຕັ້ງແຕ່ເລີ່ມຕົ້ນຂອງການສ້າງໂລກຢູ່ແລ້ວ. ເພາະວ່າມະນຸດຄົນແລກກໍລົ້ມລົງໃນຄວາມບາບ ກໍຄືອາດຳ. ບາບຂອງມະນຸດຄົນດຽວ, ຄວາມຕາຍແຜ່ກະຈາຍໄປຍັງມະນຸດທຸກຄົນ. ດັ່ງນັ້ນມະນຸດທຸກຄົນຈຶ່ງຖືກຫຼອກໃຫ້ເຊື່ອວ່າຄວາມຕາຍເປັນສ່ວນໜຶ່ງຂອງປາກົດການທາງທຳມະຊາດທີ່ມະນຸດຕ້ອງປະເຊີນ. ແຕ່ພະເຢຊູຄຣິດສະເດັດມາ ແລະ ພະອົງປະກາດວ່າ ເຮົາຄືການຟື້ນຄືນຊີບ ແລະ ບໍ່ພຽງແຕ່ເທົ່ານັ້ນເນາະ, ເຮົາຄືຊີວິດ. ພະເຢຊູຄຣິດບອກວ່າ ເຮົາຄືຊີວິດ. ຫາກທ່ານເຊື່ອໃນເຮົາ ແລະ ມີຊີວິດຢູ່, ທ່ານຈະບໍ່ມີວັນຕາຍອີກຕໍ່ໄປ. ນີ້ຄືຂໍ້ຄວາມທີ່ພະເຢຊູຕ້ອງການຈະມອບໃຫ້ກັບຜູ້ຄົນ ແລະກະຄຣິສຕະຈັກ. ຄຣິສຕະຈັກແຄງງ່ອງ ໄດ້ຮັບພອນຢ່າງມາກມາຍ ທີ່ໄດ້ຮັບການຫຼໍ່ລ້ຽງຈົນເຖິງທຸກວັນນີ້ ໂດຍພະວະຈະນະແຫ່ງການແປງສະພາບ, ບໍ່ແມ່ນສະເພາະພະວະຈະນະແຫ່ງການຟື້ນຄືນຊີບເທົ່ານັ້ນ. ຈາກໂຢຮັນບົດທີ 11 ຂໍ້ທີ 25 ຫາ 26 ຕອນນີ້ເຮົາໄດ້ຮັບພອນອັນຍິ່ງໃຫຍ່ນີ້ແລ້ວ ຄືການເປັນໜຶ່ງດຽວກັບພະເຢຊູຄຣິດ. ຕອນນີ້ທີ່ເຮົາເປັນໜຶ່ງດຽວກັບພະເຢຊູຄຣິດ, ຊຶ່ງຄວາມຕາຍບໍ່ໄດ້ຄອບງຳອີກຕໍ່ໄປ. ຕອນນີ້ທີ່ເຮົາໄດ້ຮັບຄວາມກ້າຫານ ແລະ ພະລັງໃນການປະເຊີນແມ້ກະທັ່ງຄວາມຕາຍ. ແລະ ໜ້າທີ່ທີ່ບຸດຫົວປີຕ້ອງເຮັດເພື່ອບິດາຂອງພວກເຂົາຄືຫຍັງ? ກໍຄືເພື່ອເຜີຍແຜ່ຊີວິດຂອງເຮົາ ບໍ່ໄດ້ມີຊີວິດຢູ່ເພື່ອຕົວເຮົາເອງເທົ່ານັ້ນ, ແຕ່ເພື່ອດູແລນ້ອງໆ. ເຮົາມີຊີວິດຢູ່ເພື່ອມີໜ້າທີ່ອັນຍິ່ງໃຫຍ່ ແລະ ມະຫັດສະຈັນໃນການຊ່ວຍໂລກ. ຊຶ່ງນັ້ນຄືສິ່ງທີ່ໂຢເຊບເຮັດເມື່ອເຂົ້າໄປຫາຟາໂຣເນາະ ແລະ ໄດ້ເປັນນາຍົກລັດຖະມົນຕີ. ຟາໂຣປະທານຊື່ໂຢເຊບເນາະ ຊຶ່ງມີຄວາມໝາຍ ຄວາມສຳຄັນຫຼາຍ. ເຮົາມາເບິ່ງຢູ່ໃນປະຖົມມະການບົດທີ 50 ຂໍ້ທີ 20. ຫຼັງຈາກຄວາມຍາກລຳບາກທັງໝົດ, ຄວາມທຸກທໍລະມານຫຼາຍປີທີ່ໂຢເຊບຕ້ອງປະເຊີນ ເພາະອ້າຍພະຍາຍາມຂ້າເຂົາ, ນັ້ນຄືສາເຫດທີ່ເຂົາລົງເອີຍທີ່ເອຢິບ. ນີ້ຄືສິ່ງທີ່ໂຢເຊບເວົ້າກັບພີ່ນ້ອງຂອງເຂົາວ່າ ໃນຕອນທ້າຍ, ພວກເຈົ້າໄດ້ເຮັດເລື່ອງຊົ່ວຊ້າຕໍ່ຂ້ອຍ, ແຕ່ພະເຈົ້າໄດ້ຫັນປ່ຽນໃຫ້ເປັນເລື່ອງດີ ເພື່ອຊ່ວຍຊີວິດຂອງຫຼາຍໆຄົນໃຫ້ມີຊີວິດຢູ່ໄດ້ໂດຍຈົນທຸກວັນນີ້, ຍ້ອນເຫດການທີ່ໄດ້ເກີດຂຶ້ນ. ດັ່ງນັ້ນ ຟາໂຣຈຶ່ງໄດ້ຕັ້ງຊື່ໂຢເຊບ ເຊຟານາຟ ປາເນຍ ຊຶ່ງແປວ່າຜູ້ຄ້ຳຈຸນຊີວິດ. ເນື່ອງຈາກໂຢເຊບ ສະນັ້ນ ຄວາມອົດຢາກຄັ້ງຍິ່ງໃຫຍ່ຂອງຜູ້ຄົນ ຈຶ່ງສາມາດທີ່ຈະແກ້ໄຂ ແລະ ມີວິທີທາງອອກໄດ້. ໂຢເຊບຕະໜັກເຖິງຄວາມເຈັບປວດ, ຄວາມທຸກທໍລະມານ ແລະ ການປະຕິບັດທີ່ຊົ່ວຮ້າຍທັງໝົດທີ່ເຂົາໄດ້ຮັບເນາະ ຈາກອ້າຍໆຂອງເຂົາ. ເຂົາຈຶ່ງແບບສາມາດຄຽດແຄ້ນຕໍ່ສິ່ງເຫຼົ່ານີ້. ແທນທີ່ທີ່ລາວຈະຄຽດແຄ້ນ, ແຕ່ລາວກັບປ່ຽນມັນໃຫ້ກາຍເປັນພອນ ໂດຍກ່າວວ່າ ຄວາມຍາກລຳບາກທັງໝົດທີ່ເກີດຂຶ້ນລະຫວ່າງຂ້ອຍກັບເຈົ້ານັ້ນ ເພື່ອໃຫ້ເຮົາສາມາດນຳຊີວິດມາສູ່ໂລກໄດ້. ຊາຟານາຟ ປາເນຍ. ແລະ ຂ້າພະເຈົ້າອະທິຖານວ່າສິ່ງນີ້ຈະກາຍເປັນຊື່ຂອງພວກເຮົາດ້ວຍເຊັ່ນກັນ, ໂດຍສະເພາະສ່ວນຕົວ, ໃນທີ່ທຳງານຂອງເຮົາ, ໃນຄອບຄົວຂອງເຮົາ. ບໍ່ວ່າເຮົາຈະໄປບ່ອນໃດ, ກໍຂໍໃຫ້ເຮົາທີ່ຈະຖ່າຍທອດຊີວິດອັນລ້ຳຄ່ານີ້ທີ່ພະເຢຊູປະທານໃຫ້ກັບເຮົາ, ໃນຖານະກຸ່ມຮ່ວມຄວາມເຊື່ອ, ໃນຖານະຄຣິສຕະຈັກເນາະ, ໃນຖານະທີ່ເປັນສະມາຊິກໃນຄຣິສຕະຈັກ ຫຼື ໃນຖານະເປັນປະຊາຊົນໃນປະເທດເກົາຫຼີ. ປະເທດນີ້ຂໍໃຫ້ເຮົາ ສາມາດຖ່າຍທອດຊີວິດນີ້. ຂ່າວດີ, ຄວາມຕາຍບໍ່ໄດ້ຄອບງຳເຮົາທຸກຄົນ, ແຕ່ຄວາມຕາຍເປັນສັດຕູຕົວສຸດທ້າຍຂອງເຮົາ. ດັ່ງທີ່ໃນພະທຳ 1 ໂຄລິນ ບົດທີ 15 ອະທິບາຍໄວ້, ຂໍໃຫ້ເຮົາເປັນຜູ້ປະກາດຂ່າວປະເສີດອັນລ້ຳຄ່ານີ້, ຂ່າວດີແກ່ມະນຸດຊາດທຸກເຜົ່າພັນ. ແລະ ໃນລັກສະນະດຽວກັນ, ພະເຢຊູກ່າວວ່າ, ເຮົາບໍ່ໄດ້ມາເພື່ອຮັບການປົນນິບັດ. ແມ່ນວ່າພະອົງເນາະ ຈະເປັນພະເມຊິຍາ, ແມ່ນວ່າພະອົງຈະເປັນກະສັດທີ່ແທ້ຈິງ. ໃນມັດທາຍບົດທີ 20 ຂໍ້ທີ 28 ພະອົງກ່າວວ່າ, ເຮົາມາເພື່ອຮັບໃຊ້ ແລະ ສະຫຼະຊີວິດຂອງເຮົາເປັນຄ່າໄຖ່ສຳລັບຄົນຈຳນວນຫຼາຍ. ສະນັ້ນ ຂໍໃຫ້ເຮົາສະຫຼະຊີວິດຂອງເຮົາເພື່ອຄົນຈຳນວນຫຼາຍເຊັ່ນກັນ. ເມື່ອເຮົາເຮັດສິ່ງນັ້ນ, ຂ້າພະເຈົ້າເຊື່ອວ່າຈະມີຊີວິດທີ່ຍິ່ງໃຫຍ່, ຈະມີງານທີ່ກ່ຽວພັນກັບຊີວິດທີ່ຍິ່ງໃຫຍ່ເກີດຂຶ້ນໃນຊີວິດຂອງເຮົາ ແລະ ໃນທົ່ວໂລກ. ອາແມນບໍ່? ດັ່ງນັ້ນເນາະ, ກ່ອນທີ່ຂ້າພະເຈົ້າຈະສະຫຼຸບ, ຂ້າພະເຈົ້າຢາກຈະແບ່ງປັນລາຍງານສັ້ນໆ ກ່ຽວຈາກປະເທດອິນເດຍກັບທ່ານ. ຂ້າພະເຈົ້າບໍ່ໄດ້ໃຊ້ຮູບພາບທີ່ມີໃບໜ້າຫຼາຍເນາະ, ຍົກເວັ້ນຮູບນີ້ເນາະ, ຮູບນີ້ທີ່ມີສິດຍາພິບານປະມານ 47 ຄົນ ທີ່ມາຈາກອິນເດຍ, ເຊິ່ງເປັນພູມິພາກທີ່ໃຫຍ່ຂອງອິນເດຍ. ທ່ານຈະເຫັນສິດຍາພິບານຫ້ອງເນາະ ແລ້ວກໍສິດຍາພິບານນຳແຈ. ເຂົາເປັນນັກແປພາສາຢູ່ຫັ້ນ. ເນື່ອງຈາກຍັງມີການຂົ່ມເຫງຢູ່, ຂ້າພະເຈົ້າຈຶ່ງຕ້ອງໄດ້ຕັ້ງໃຈຖ່າຍພາບບາງສ່ວນເທົ່ານັ້ນເນາະ. ສະໄລຕໍ່ໄປ. ນີ້ຄືຊ່ວງເວລາຂອງການສົນທະນາເປັນກຸ່ມ ແລະ ຖ້າທ່ານເບິ່ງໄປທີ່ຜູ້ຍິງທີ່ຢູ່ຊ້າຍສຸດ, ທ່ານຈະຮູ້ວ່ານາງຢືນຢູ່ໜ້າໜັງສືເນາະ. ພາສາອັງກິດເປັນ ສຳລັບພວກເຂົາເຈົ້າແລ້ວຖືວ່າມັນອ່ານຍາກຫຼາຍ, ແຕ່ວ່າລາວຢືນຢູ່ຕໍ່ໜ້າໜັງສືນັ້ນ ແລ້ວເວົ້າວ່າ ຂ້ອຍບໍ່ເຄີຍໄດ້ຍິນຂໍ້ຄວາມແບບນີ້ມາກ່ອນ ແລະ ຕອນນີ້ຕາຂອງຂ້ອຍກໍເປີດອອກຕໍ່ພະຄຳພີຂອງພະເຈົ້າ. ທ່ານຮູ້ບໍ່? ໜັງສືເຫຼັ້ມນີ້ຂາຍໃນລາຄາປະມານ 10 ຫຼຽນໃນສະກຸນຂອງພວກເຮົາ, ແຕ່ຢູ່ຫັ້ນພວກເຂົາໄດ້ຮັບຄ່າຈ້າງລາຍເດືອນປະມານ 200,000 ວອນ ຫຼື ປະມານ 200 ຫຼຽນ ແມ່ນບໍ່? ແລະ ເມື່ອເຮົາຂາຍໜັງສືເຫຼັ້ມນີ້ໃນລາຄາ 10 ໂດລາ ມັນແພງເກີນໄປ. ດັ່ງນັ້ນ ເຮົາຈຶ່ງຂາຍໜັງສືເຫຼັ້ມນີ້ໃນລາຄາ 15,000 ວອນ ແລະ ລາວກໍໄດ້ຊື້ໜັງສືນີ້ປະມານຫ້າເຫຼັ້ມໄປ. ທ່ານຮູ້ບໍ່? ເຮົາປະຫຼາດໃຈຫຼາຍ ເພາະວ່າທ່ານຈະເຫັນຜູ້ຄົນເຫຼົ່ານີ້ເນາະ. ຂ້າພະເຈົ້າຈະເສຍໃຈຫຼາຍ ເພາະວ່າເຮົາໄດ້ໃຊ້ເວລາ 11 ປີ 2007 ຫາ 2018 ເຮົາສຶກສາພະຄຳພີ ປະຫວັດສາດການໄຖ່ບາບ ແລ້ວກະນີ້ເປັນຄັ້ງທີສອງທີ່ພວກເຮົາສຶກສາພະຄຳພີປະຫວັດສາດການໄຖ່ບາບ. ຫຼັງຈາກນັ້ນເກີດຫຍັງຂຶ້ນກັບເຂົາເນາະ? ຫົວໃຈຂອງພວກເຂົາກໍຮ້ອນຮົນ ແລະ ເວົ້າວ່າ ເຮົາຕ້ອງເຜີຍແຜ່ພະຄຳພີນີ້, ເຮົາຕ້ອງສອນພະຄຳພີເຫຼັ້ມນີ້ໃຫ້ກັບຜູ້ຄົນຂອງເຮົາ, ຊຶ່ງເຮົາຈະເຫັນວ່າພວກເຂົາກະຕືລືລົ້ນຫຼາຍ ໃນເວລາທີ່ພວກເຂົາເຮັດສົນທະນາເປັນກຸ່ມເນາະ. ສະໄລຕໍ່ໄປ, ນີ້ຄືສິດຍາພິບານທີ່ກຳລັງນຳສະເໜີວ່າ ອາດຳ ແລະ ລາເມັກໃຊ້ຊີວິດຮ່ວມສະໄໝກັນແບບໃດ? ທ່ານຮູ້ບໍ່? ພວກເຂົາເຮັດວຽກຮ່ວມກັນມາໄດ້ 56 ປີ. ໃນທີ່ສຸດເຂົາກໍໄດ້ຂຽນໜັງສືຫຼາຍເຫຼັ້ມຫຼັງຈາກນັ້ນ. ແຕ່ຂ້າພະເຈົ້າບໍ່ທັນໄດ້ຖ່າຍຮູບເຫຼົ່ານີ້ມາ ຍ້ອນຢ່າງທີ່ອາດຳເຄີຍເວົ້າໄວ້ວ່າ ຕອນທີ່ເຂົາອາຍຸ 130 ປີ ຫຼັງຈາກຟັງພຽງຄັ້ງດຽວ ພວກເຂົາກໍສາມາດເຮັດໄດ້ ແລະ ພວກເຂົາກໍກຳລັງໃຊ້ເວລາໂອ້ລົມກັນຢ່າງຈິງຈັງເນາະ. ພໍຫຼັງຈາກໂອ້ລົມກັນປະມານ 30 ນາທີ ພວກເຂົາຕ້ອງໄດ້ນຳສະເໜີສິ່ງທີ່ພວກເຂົາໄດ້ຮຽນຮູ້ ຕາມພາບທີ່ພວກເຮົາໄດ້ເຫັນເນາະ. ສະໄລຕໍ່ໄປ. ຂ້າພະເຈົ້າຢຸດຖ່າຍຮູບບໍ່ໄດ້ເລີຍ ເພາະວ່າທ່ານຮູ້ບໍ່ວ່າ ພວກເຂົາຈົດບັນທຶກໄດ້ດີຫຼາຍເນາະ, ພວກເຂົາຈົດບັນທຶກຕະຫຼອດເນາະ. ສະໄລຕໍ່ໄປ. ແລະ ນີ້ຄືສ່ວນທີ່ທ່ານ ສ່ວນທີ່ຍາກທີ່ສຸດ. ທ່ານຮູ້ບໍ່ວ່າ ວິຫານຂອງໂຊໂລໂມນສ້າງເສັດພາຍໃນ 6 ປີ 6 ເດືອນ ແມ່ນບໍ່? ບໍ່ແມ່ນ 7 ປີ 7 ເດືອນເນາະ. ຖ້າອີງຕາມໜັງສືເຫຼັ້ມທີ 4 ແລະ ຫຼັງຈາກຟັງ ແລະ ອັບເດດເລື່ອງທັງໝົດແລ້ວ ເຮົາກໍເຫັນບໍ່ ເຮົາກໍລໍ້ເຫຼັ້ນກັນເໝືອນວ່າອິນເດຍເນາະ ຄືພວກທ່ານຮູ້ ຄົນອິນເດຍເປັນທີ່ຮູ້ຈັກວ່າສະຫຼາດທີ່ສຸດໃນເລື່ອງຂອງຕົວເລກ. ພວກເຂົາເປັນນັກຄິດ ແບບເປັນນັກຄະນິດສາດເນາະ ທີ່ເກັ່ງທີ່ສຸດ ແມ່ນບໍ່? ແຕ່ຢູ່ທີ່ນັ້ນເນາະ ຂ້າພະເຈົ້າເອງທີ່ອ່ອນເລກຢູ່ແລ້ວ ທ່ານຮູ້ບໍ່ວ່າ ຂ້າພະເຈົ້າກຳລັງສອນຄະນິດສາດຈາກພະຄຳພີໃຫ້ກັບພວກເຂົາ. ເຮົາຄິດວ່າມັນໜ້າປະທັບໃຈຫຼາຍ ມັນໜ້າປະທັບໃຈຫຼາຍ. ໂອເຄ ແລະ ຍັງມີອີກໜຶ່ງຄົນເນາະ ກໍຄືຜູ້ຊາຍຄົນນີ້ ທີ່ບິນຈາກມຸມໄບ ເຊິ່ງຢູ່ໄກຈາກນິວເດລີຫຼາຍ. ນິວເດລີຢູ່ທາງເໜືອຂອງມຸມໄບ ແລະ ມຸມໄບກໍຢູ່ທາງຝັ່ງຊ້າຍ ຝັ່ງຕາເວັນຕົກເນາະ. ດັ່ງນັ້ນ ລາວຈຶ່ງຕ້ອງໄດ້ຂີ່ຍົນມາເພື່ອຮຽນຮູ້ສິ່ງນີ້. ທ່ານຮູ້ບໍ່? ແລະ ພວກເຂົາແຕ້ມຮູບພາບຕົວນັ້ນເນາະ 63 ເດືອນ. ພວກເຂົາເຮັດຖືກຕ້ອງໝົດທຸກຢ່າງເນາະ. ດັ່ງນັ້ນເຮົາຈຶ່ງປະທັບໃຈຫຼາຍ ປະທັບໃຈຫຼາຍໃນການຮຽນຮູ້ຂອງພວກເຂົາ. ໃນຊ່ວງເວລາສຸດທ້າຍ ພະເຈົ້າຕັດວ່າ ເຊັ່ນດຽວກັນໃນສະໄໝຂອງໂຢເຊບ ຈະເກີດຄວາມອົດຢາກ ແລະ ພະເຈົ້າກຳລັງມອງຫາເຊຟານີຢາທາງຈິດວິນຍານ ຜູ້ຄ້ຳຈຸນຊີວິດ ແລະ ມີປະເທດຕ່າງໆຫຼວງຫຼາຍທີ່ເປັນຕົວແທນຢູ່ໃນຫ້ອງນີ້ ຢູ່ໃນທີ່ນີ້ ຝຣັ່ງເສດ, ປາກິສຖານ, ສະຫະລັດອາເມລິກາ ແລະ ກໍມີມາຈາກສະຖານທີ່ອື່ນໆໃນທົ່ວໂລກ ແມ່ນບໍ່? ຂໍໃຫ້ເຮົາຕອບສະໜອງຕໍ່ການເອີ້ນຂອງພະບິດາຂອງເຮົາ. ພະເຢຊູຕັດວ່າ ເຊັ່ນດຽວກັນກັບພະບິດາຂອງເຮົາສົ່ງເຮົາມາ, ຕອນນີ້ເຮົາກໍສົ່ງທ່ານໄປ. ຂໍໃຫ້ເຮົາກ່າວອາເມນຕໍ່ກັບການເອີ້ນຂອງພະອົງ. ຂໍໃຫ້ເຮົາເປັນຜູ້ເຜີຍແຜ່ພະວັດຈະນະນີ້ໃນວິຖີທາງທີ່ເປັນໄປໄດ້ສຳລັບຕົວເຮົາ ແລະ ຂໍໃຫ້ເຮົາໃຊ້ຊີວິດເພື່ອເປັນຄົນທີ່ເຜີຍແຜ່ງານແຫ່ງຊີວິດນີ້ ເປັນການເຜີຍແຜ່ງານແຫ່ງຊີວິດທີ່ຍິ່ງໃຫຍ່ຢ່າງແທ້ຈິງແບບນີ້ເນາະ. ອາເມນເນາະ. ມາອ່ານອາໂມດບົດທີ 8 ຂໍ້ທີ 11 ເວລາໃກ້ເຂົ້າມາແລ້ວ ເມື່ອເຮົາຈະໃຫ້ການອຶດຢາກເກີດຂຶ້ນໃນແຜ່ນດິນ. ປະຊາຊົນຈະຫິວເຂົ້າ, ແຕ່ບໍ່ແມ່ນຫິວເຂົ້າຈີ່. ພວກເຂົາຈະຄໍແຫ້ງ, ແຕ່ບໍ່ແມ່ນກະຫາຍນ້ຳ. ພວກເຂົາຈະຫິວກະຫາຍຖ້ອຍຄຳທັງຫຼາຍຂອງພະເຈົ້າຢາເວ. ເອແມນເນາະ. ໂດຍການໄດ້ຍິນພະວັດຈະນະຂອງພະເຈົ້າ ຂະນະທີ່ເຮົາຢູ່ນຳກັນ. ດູເຖີດ, ວັນເວລາກຳລັງມາເຖິງ, ພະເຈົ້າຕັດວ່າ ເຮົາຈະສົ່ງຄວາມອົດຢາກມາເຖິງແຜ່ນດິນ, ແມ່ນບໍ່? ຄວາມອົດຢາກຂະໜົມປັງ ຫຼື ຄວາມຫິວກະຫາຍນ້ຳ, ແຕ່ມັນບໍ່ແມ່ນເນາະ ຄວາມອຶດຢາກຂະໜົມປັງ ຫຼືວ່ານ້ຳ, ແຕ່ເປັນການໄດ້ຍິນພະວັດຈະນະຂອງພະເຈົ້າ, ຊີວິດທີ່ແທ້ຈິງຄືພະເຢຊູຄຣິດ, ແມ່ນບໍ່? ຂໍໃຫ້ເຮົາແຈກຂະໜົມປັງນີ້ເນາະ, ແຈກເຂົ້າຈີ່ນີ້, ເຂົ້າຈີ່ທີ່ພິເສດແຫ່ງຊີວິດ, ເປັນເຂົ້າຈີ່ແຫ່ງຊີວິດ, ຕາມທີ່ໂຢຮັນບົດທີ 6 ຂໍ້ທີ 35 ກ່າວວ່າ ເຮົາຄືຂະໜົມປັງແຫ່ງຊີວິດ. ຂໍໃຫ້ເຮົາເປັນພະຍານທີ່ແທ້ຈິງຂອງພະເຢຊູຄຣິດເຈົ້າຂອງເຮົາ. ອາເມນບໍ່? ອາເມນ. ຂໍໃຫ້ເຮົາປິດທ້າຍດ້ວຍການອະທິຖານ. ພະບິດາຂອງເຮົາ, ຂ້າພະອົງຂອບພະຄຸນພະອົງທີ່ເປີດພະຄຳພີໃຫ້ເຮົາ ເພື່ອສອນເຮົາວ່າຄວາມຕາຍບໍ່ໄດ້ຄອບງຳພະເຢຊູຄຣິດເຈົ້າຂອງເຮົາອີກຕໍ່ໄປ. ຄວາມຕາຍເປັນປະຕູພິເສດແຫ່ງຄວາມລຶກລັບທີ່ເຮັດໃຫ້ພະເຢຊູຄຣິດ ແລະ ພວກເຮົາເປັນໜຶ່ງດຽວກັນ. ຂໍຊົງຊ່ວຍໃຫ້ພວກເຮົາເຊື່ອໝັ້ນວ່າ ໃນສິ່ງທີ່ພະອົງຊົງທຳເພື່ອເຮົາ, ຂະນະທີ່ເຮົາຮຽນຮູ້ເພີ່ມເຕີມກ່ຽວກັບເລື່ອງຂອງໂຢເຊບ ແລະ ພັນທະສັນຍາເດີມ, ເພາະພະອົງຊົງສອນເຮົາທຸກຢ່າງທີ່ພະຄຳພີເປັນພະຍານກ່ຽວກັບພະອົງ. ດັ່ງນັ້ນ ພະບິດາ, ໂປດຊ່ວຍໃຫ້ພວກຂ້າພະອົງຮູ້ຈັກພະອົງຫຼາຍຂຶ້ນ, ໂປດຊ່ວຍໃຫ້ພວກເຮົາຮູ້ຈັກຕົວເຮົາຫຼາຍຂຶ້ນ, ແລະ ເສີມກຳລັງພວກເຮົາ ເພື່ອທີ່ເຮົາຈະດຳເນີນຊີວິດຕາມການຊົງເອີ້ນຢ່າງແທ້ຈິງ, ໂດຍເປັນພະຍານທີ່ແທ້ຈິງຂອງພະອົງໃນຊ່ວງເວລາສຸດທ້າຍນີ້. ໂປດອວຍພອນໃຫ້ຊາໂລກາຍເປັນເຊຟານີຍາຝ່າຍວິນຍານ ເພື່ອເຜີຍແຜ່ຂະໜົມປັງແຫ່ງຊີວິດທີ່ແທ້ຈິງນີ້ ໄປຍັງທຸກປະເທດ, ທຸກຊົນຊາດ ແລະ ທຸກພາສາ. ຂໍໃຫ້ທຸກຄົນທີ່ມາຢູ່ທີ່ນີ້, ພະບິດາ, ພະອົງຊົງຮູ້ວ່າເຮົາທຸກທໍລະມານ ແລະ ລຳບາກພຽງໃດ. ແຕ່ພະບິດາ, ໂປດຊ່ວຍໃຫ້ເຮົາມຸ່ງໝັ້ນກັບວິໄນ, ວິໄສທັດອັນຍິ່ງໃຫຍ່ທີ່ພະອົງຊົງມີສຳລັບເຮົາ, ເພື່ອທີ່ເຮົາຈະສາມາດເອົາຊະນະການປະຕິບັດທີ່ເລວຮ້າຍທັງໝົດ, ຄວາມຍາກລຳບາກທັງໝົດທີ່ພວກເຮົາອາດຈະປະເຊີນ, ແຕ່ຈົ່ງໃຫ້ຄວາມກ້າຫານກັບພວກເຮົາ, ຈົ່ງໃຫ້ພວກເຮົາກ້າວຂ້າມສິ່ງເຫຼົ່ານັ້ນທັງໝົດ ເພື່ອທີ່ຈະຮ່ວມຄອງລາຊະອານາຈັກກັບພະເຈົ້າ ພະເຢຊູຄຣິດ ຮ່ວມກັບອົງພະເຢຊູຄຣິດໃນລາຊະອານາຈັກຂອງພະອົງ. ເຮົາຂໍຂອບພະຄຸນພະອົງໃນພະນາມຂອງພະເຢຊູຄຣິດເຈົ້າ. ເອແມນ. ເອແມນ. ຂໍໃຫ້ເຮົາຖວາຍກຽດແດ່ພະບິດາຂອງເຮົາ.